ສະບາຍດີ, ຂ້າພະເຈົ້າ ດຣ ພູວັງ ແພດຊ່ຽວຊານຟື້ນຟູຊີບ ແລະ ການແພດສຸກເສີນເນາະ. ມື້ນີ້ຂ້າພະເຈົ້າຢາກມາຂໍແນະນຳເລື່ອງການກິນຢູ່ເນາະ, ເປັນຕົ້ນແມ່ນອາຫານທີ່ມີທາດໄຂມັນ. ປັດຈຸບັນນີ້ພະຍາດເກີດຂຶ້ນຈາກຄົນທີ່ມີທາດໄຂມັນສູງ ກໍມີຫຼາຍສົມຄວນໃນປະເທດທີ່ຈະເລີນ ແລະ ປະເທດກຳລັງພັດທະນາ. ເປັນຕົ້ນແມ່ນພວກໃດທີ່ໄຂມັນໃນຮ່າງກາຍເຮົາ? ສ່ວນຫຼາຍແມ່ນພວກຄໍເລສເຕີຣອນ. ຄໍເລສເຕີຣອນຄືພວກໄຂມັນທີ່ມີຢູ່ແລ້ວໃນຮ່າງກາຍເຮົາ, ແຕ່ມັນກະມີຈຳນວນທີ່ຈຳກັດເນາະ, ຈຳນວນທີ່ພໍເໝາະສຳລັບໃຊ້ງານໃນຮ່າງກາຍເຮົາເອງ. ເພາະວ່າຄໍເລສເຕີຣອນມັນກໍເປັນພະລັງງານໜຶ່ງທີ່ວ່າໃຊ້ເຜົາໄໝ້ຕ່າງໆຢູ່ໃນຮ່າງກາຍເຮົາເນາະ, ໃຫ້ພະລັງງານຄືກັນເນາະ. ແຕ່ຫາກວ່າຄໍເລສເຕີຣອນຈຳພວກນີ້ຫາກສູງເກີນປົກກະຕິ ຈະນຳໄປສູ່ການເປັນພະຍາດໄດ້. ສະນັ້ນ ຂ້າພະເຈົ້າເອງຢາກມາແນະນຳວ່າ ທີ່ມາຂອງຄໍເລສເຕີຣອນທີ່ພາມັນເພີ່ມຂຶ້ນໃນຮ່າງກາຍເຮົານີ້ມາຈາກໃສແດ່? ອັນນີ້ຂ້າພະເຈົ້າຢາກເວົ້າວ່າມາຈາກໃສແດ່? ເປັນຫຍັງ? ເພາະຢູ່ໃນຮ່າງກາຍເຮົາໂດຍປົກກະຕິກໍມີຄໍເລສເຕີຣອນຢູ່ແລ້ວ. ຄໍເລສເຕີຣອນນີ້ກໍມີທັງອັນດີອັນຮ້າຍ. ສະນັ້ນລະ ແຫຼ່ງທີ່ມາຂອງຄໍເລສເຕີຣອນຈຳພວກນີ້ທີ່ພາໃຫ້ມັນສູງເກີນພິກັດມີຫຍັງແດ່? ອັນທີໜຶ່ງ ຈາກສັດເນາະ, ອັນທີສອງ ຈາກໄຂ່. ໄຂ່ນີ້ມີໄຂ່ພວກໃດ? ໄຂ່ແດງ, ບໍ່ວ່າໄຂ່ເປັດ, ໄຂ່ໄກ່ ຫຼື ໄຂ່ນົກກະທາ, ໄຂ່ຫຍັງກະຄືກັນ. ແລະ ຈາກສັດມີມາໃສແດ່? ອັນໜຶ່ງແມ່ນມາຈາກສະໝອງ, ສອງມາຈາກຕັບ. ສະນັ້ນແຫຼະ ອາຫານຈຳພວກນີ້ກໍແມ່ນເປັນຈຳນວນໜຶ່ງທີ່ປະຊາຊົນເຮົາ ຫຼືວ່າຄົນທົ່ວກັນຖືວ່າເປັນອາຫານເລີດ. ສະນັ້ນແຫຼະ ຢາກຍົກຕົວຢ່າງໜ້ອຍໆ ສ່ວນໜຶ່ງໃຫ້ຮູ້ເນາະວ່າ ເປັນຕົ້ນສະໝອງງົວໃນປະລິມານ 100 ກຣາມ ເຮົາຈະໄດ້ຄໍເລສເຕີຣອນ 2447 ມິລລິກຣາມ. ອັນນີ້ກໍຖືວ່າສູງບໍ່? ສູງເນາະ. ຖ້າວ່າທ່ານກິນປະຈຳ ກິນເລື້ອຍໆ ແນ່ນອນສະສົມທີ່ສຸດ ພາໃຫ້ເກີດພະຍາດ. ອັນທີສອງມາຈາກຕັບເນາະ, ເປັນຕົ້ນແມ່ນຕັບໝູ. ອັນນີ້ກໍແມ່ນແນວທີ່ປະຊາຊົນສ່ວນຫຼາຍກໍກິນປະຈຳ ດຳລົງຊີວິດປະຈຳວັນຢູ່ແລ້ວເນາະ. ກິນໃນປະລິມານ 100 ກຣາມນີ້ຈະມີຄໍເລສເຕີຣອນຢູ່ປະມານ 1017 ມິລລິກຣາມ. ອັນນີ້ຂ້າພະເຈົ້າກໍຢາກໃຫ້ຂໍ້ຄິດເນາະ, ຢາກໃຫ້ແຊປະສົບການນຳກັນວ່າ ພວກເຮົາກິນໜ້ອຍກິນຫຼາຍປານໃດລະບໍ່ເນາະ. ສຳລັບໄຂ່ແດງເປັດ 100 ກຣາມນີ້ກໍມີຄໍເລສເຕີຣອນຢູ່ 356 ເນາະ, ແຕ່ໂຕນີ້ກໍບໍ່ສູງປານໃດ. ສາເຫດຈາກຄໍເລສເຕີຣອນສູງໃນຮ່າງກາຍຂອງເຮົາກໍແມ່ນຈາກການກິນຢູ່ເນາະ. ສະນັ້ນແຫຼະ ຢ່າງໃດກໍຕາມເນາະ, ເມື່ອເວລາຄໍເລສເຕີຣອນສູງໃນເລືອດຂອງພວກເຮົາເນາະ ກາຍຄ່າທຳມະດາທີ່ມີຢູ່ແລ້ວ, ສາເຫດຈະນຳມາຄືຫຍັງ? ພະຍາດເສັ້ນເລືອດຫົວໃຈນຳມາ, ເປັນຄວາມດັນເລືອດສູງ, ເປັນເສັ້ນເລືອດອຸດຕັນ, ເສັ້ນເລືອດໃນຫົວໃຈອຸດຕັນເນາະ, ອາດຈະໄປໂຮງໝໍສຸກເສີນ ຫຼືວ່າອາດຈະເສຍຊີວິດກະທັນຫັນໄດ້ ຖ້າຫາກບໍ່ໄດ້ຮັບການປິ່ນປົວ. ຂ້າພະເຈົ້າຢາກແນະນຳວ່າເນາະ, ເຮັດແນວໃດພວກເຮົາຊິຄວບຄຸມອາຫານການກິນໄດ້ ເພື່ອຈະບໍ່ໃຫ້ຄໍເລສເຕີຣອນສູງເກີນໄປ? ການກິນຢູ່ຕ້ອງມີລະບຽບກັບຕົວເອງໜ້ອຍໜຶ່ງເນາະ. ຂໍຂອບໃຈ.